ອັນນີ້ເຮົາມາເບິ່ງອັນເຫດການຂອງຜີເຂົ້າເນາະ. ຜີເຂົ້າອັນນີ້ແມ່ນມື້ວັນອາທິດທີ່ແລ້ວ ແມ່ນອັນມີຄົນຢູ່ໃນແຖບບ້ານຫັ້ນເສຍຊີວິດ. ລຸງຫັ້ນເພິ່ນເສຍຊີວິດ ເຊິ່ງຂ້າພະເຈົ້າເອງກໍໄປຮ່ວມງານ ແລະ ພໍແຫ່ສົບໄປເຖິງອັນປ່າຊ້າ ແລ້ວກໍຈະຈູດ ພໍດີນ້ອງຜູ້ຍິງຄົນນີ້ກໍເກີດອາການ ຢູ່ດີໆກໍຮ້ອງຂຶ້ນ ແລ້ວກໍນັ່ງຟຸບລົງ ແລ້ວກໍຕີດິນ ຂູດດິນ ຕູດດິນ ແລ້ວກໍບອກວ່າເສຍໃຈອີ່ຫຍັງຈັ່ງຊີ້ ບໍ່ພໍໃຈວ່າຊັ້ນ. ກໍຕົກໃຈວ່າ ເອົ້າ ເປັນອີ່ຫຍັງ ເກີດອີ່ຫຍັງຂຶ້ນຈັ່ງຊີ້ຫັ້ນນະ ເພາະວ່າຢູ່ດີໆກໍເປັນຈັ່ງຊີ້ ເມົາເຫຼົ້າບໍ່ອີ່ຫຍັງເນາະ ຫຼາຍຄົນກໍຖາມ ແຕ່ວ່ານ້ອງລາວກໍບໍ່ໄດ້ກິນເຫຼົ້າ ເພາະວ່າມາຮ່ວມເຫດການຊື່ໆ ກໍຄືເພິ່ນຈະເວົ້າວ່າເພິ່ນຮ້າຍວ່າ ກ່ອນຊິຕາຍເຄີຍບອກໄວ້ແລ້ວວ່າ ຖ້າຫາກວ່າເພິ່ນຕາຍຫັ້ນແມ່ນໃຫ້ເປີດເພງໃຫ້ເພິ່ນ ແຕ່ວ່າເວລາອັນແກ່ສົບໄປປ່າຊ້າຫັ້ນນະ ແຕ່ວ່າເຂົາເຈົ້າກໍບໍ່ໄດ້ເປີດໃຫ້ ແລ້ວເພິ່ນກໍໃຈຮ້າຍ ກໍເລີຍມາເຂົ້ານ້ອງເພິ່ນຫັ້ນ ແລ້ວກໍຢາກໃຫ້ເຂົາເຈົ້າໃຫ້ເປີດເພງໃຫ້ເພິ່ນ ເພິ່ນຊິຟ້ອນວ່າຊັ້ນນະ. ເພິ່ນກໍຖາມວ່າເພງອີ່ຫຍັງຊັ້ນນະ ເພງອີ່ຫຍັງທີ່ວ່າພວກເຈົ້າຢາກຟ້ອນຢາກໄດ້ຫັ້ນນະ ເພິ່ນກໍວ່າເພິ່ນບໍ່ຈື່ຊື່ເພງ ແຕ່ເພິ່ນວ່າເພງທີ່ກູມັກຮ້ອງມັກຟ້ອນຫັ້ນເດ້ ເພິ່ນວ່າຈັ່ງນັ້ນນະ. ໂອເຄ ດຽວຊິເປີດໃຫ້ ກຳລັງເຊື່ອມບລູທູດ ເອົາລຸກຂຶ້ນມາຟ້ອນ ແຕ່ວ່າມັນກໍຍັງບໍ່ແມ່ນ ຍັງບໍ່ຖືກໃຈຢູ່ ເພິ່ນກໍບໍ່ຟ້ອນ ກໍວ່າເໝັນບູດນົມນະ. ອັນນີ້ກໍຄືຍັງລໍຖ້າເພງໃຫ້ເຂົາເຈົ້າເປີດໃຫ້ຢູ່. ເພງມາແລ້ວ ບັດນີ້ເພິ່ນວ່າເພິ່ນຊິຟ້ອນແລ້ວ ບັດນີ້ນະ ເພງທີ່ເພິ່ນຖືກໃຈວ່າຊັ້ນ. ນີ້ ແຕ່ວ່າເປີດຂຶ້ນແລ້ວ ສຽງເພງຍັງບໍ່ທັນໄດ້ອັນນັ້ນເທື່ອ ອັນນີ້ ແຕ່ກໍລໍຖ້າ ເພາະວ່າປົກກະຕິແລ້ວແມ່ນລາວຈະມັກຮ້ອງເພງນີ້ ແລ້ວກໍຟ້ອນເພງນີ້ຫັ້ນນະ ເຖິງວ່າລູກຊາຍລາວຈະເປັນຄົນເຊບອໍແກນໃຫ້ ແລ້ວກໍເລີຍວ່າ ພໍໄດ້ເວົ້າໄວ້ແລ້ວວ່າ ຖ້າສົມມຸດວ່າເພິ່ນເສຍຊີວິດ ແລ້ວເພິ່ນວ່າໃຫ້ເປີດເພງຕອນທີ່ວ່າແຫ່ສົບໄປປ່າຊ້າເນາະ. ຕອນນີ້ກໍເລີຍຍ່າງມາບອກວ່າ ໄປແນວໃດກໍຢ່າ ອີ່ຫຍັງຢ່າມາເຮັດໃຫ້ລູກໃຫ້ຫຼານຊີ້ນະ ມາຂອບເພິ່ນ ແລ້ວກໍຍ່າງໄປ ແລ້ວເຂົາກໍຈະກໍເປີດເພງທີ່ຖືກໃຈເພິ່ນໃຫ້ໄດ້ເນາະ. ເພິ່ນກໍເຕັ້ນ ທ່າເຕັ້ນເພິ່ນຫັ້ນແມ່ນທ່າຟ້ອນລຳວົງຫັ້ນນະ ເພາະວ່າປົກກະຕິແລ້ວພໍ່ເຖົ້ານີ້ລາວຈະມັກຟ້ອນລຳວົງນະ ແລ້ວລາວກໍຟ້ອນລຳວົງນີ້ມັນມ່ວນເດ້ ທ່າຟ້ອນລາວນີ້ນະຄັກ ທີ່ເຄີຍອັນໄປຮ່ວມງານນັ້ນ ງານຕ່າງໆ ບໍ່ວ່າຈະເປັນງານດອງງານບຸນອີ່ຫຍັງຢູ່ແຖບບ້ານ ແມ່ນຈະເຫັນລາວຟ້ອນ ແລ້ວກໍແບບຂ້ອຍກໍເອງກໍຍັງມັກເບິ່ງລາວຟ້ອນຫັ້ນນະ. ນີ້ກໍຊິເຊື່ອຫຼືບໍ່ເຊື່ອກໍຂຶ້ນກັບວິຈາລະນະຍານຂອງຄົນເບິ່ງເນາະ ເພາະວ່າແຖບບ້ານແມ່ນເພິ່ນຈະເຊື່ອ ເປັນຜີເຂົ້າແທ້ອີ່ຫຍັງນະ ເພາະວ່າທ່າທາງຂອງການຟ້ອນອີ່ຫຍັງແມ່ນທ່າຟ້ອນຂອງລາວເລີຍ ທີ່ຂ້ອຍເຫັນຂ້ອຍກໍຍັງ ເອົ້າ ເພາະວ່າ ເອົ້າ ມັນຄືແທ້ອີ່ຫຍັງຫັ້ນນະ. ມາຮອດຕອນນີ້ກໍເປີດເພງຖືກໃຈເພິ່ນລະ ເພິ່ນກໍຟ້ອນລະບັດນີ້ ແມ່ນທ່າຟ້ອນເພິ່ນ. ແຕ່ວ່າແມ່ຂອງລາວກັບພໍ່ຂອງລາວຫັ້ນກໍມານັ່ງ ມາຢືນຢູ່ຄຽງຂ້າງ ເພາະວ່າຢ້ານລູກສາວຫັ້ນລົ້ມເນາະ ກໍຊິເປັນຈັ່ງຊັ້ນ. ພໍ່ຫັ້ນຈົນນ້ຳຕາອອກ ເຊັດນ້ຳຕາ ເຫັນລູກແລ້ວແບບ ບາງເທື່ອກໍຄິດແນວໜຶ່ງກໍຄືວ່າ ນີ້ແຫຼະຊີວິດຄົນເຮົານະ ມັນແບບ ລາວເອງກໍເສຍຊີວິດໄປແບບບໍ່ໄດ້ຕັ້ງໃຈ ແບບບໍ່ທັນຮູ້ວ່າ ຢູ່ດີໆກໍນັ່ງຫຼັບໄປເລີຍຈັ່ງຊີ້ເນາະ ກໍເລີຍແບບຮູ້ສຶກວ່າຕົວເອງຍັງບໍ່ທັນໄດ້ພ້ອມທີ່ຈະໄປຊະ ວ່າຊັ້ນຊະ. ມາຮອດນີ້ກໍ ເພິ່ນກໍໄດ້ຟ້ອນແລ້ວເນາະ ແຕ່ກໍຍັງເຫຼືອໃຈຢູ່ທີ່ແບບຍັງບໍ່ໄດ້ມ່ວນເຕັມທີ່. ແລ້ວເພິ່ນກໍສະຫຼົບໄປຈັ່ງຊີ້ ແລ້ວກໍຟື້ນຂຶ້ນມາ ກໍເຂົາເຈົ້າກໍຊິຖາມວ່າເປັນອີ່ຫຍັງ ກໍເລີຍບໍ່ຮູ້ເລື່ອງວ່າເປັນອີ່ຫຍັງຫັ້ນນະ. ອັນນີ້ກໍແມ່ນພໍ່ກັບແມ່ເພິ່ນຮັກສາໄກໆ.